ຕໍ່ກັບເຫດການທີ່ມີຊາຍໜຸ່ມຄົນໜຶ່ງໄດ້ຂັບລົດໃຫຍ່ພຸ່ງຕຳເຂົ້າຮ້ານຂາຍລົດໃຫຍ່, ຫຼັງຈາກນັ້ນກໍໄດ້ໃຊ້ນ້ຳມັນແອັດຊັງເທໃສ່ລົດໃຫຍ່ທີ່ວາງຂາຍຢູ່ພາຍໃນຮ້ານເພື່ອຫວັງທີ່ຈະຈູດ. ແຕ່ວ່າໃນຂະນະດຽວກັນເນາະ ກໍມີເຈົ້າຂອງຮ້ານຂາຍລົດທີ່ຢູ່ໃກ້ກັນນັ້ນ ໄດ້ເຫັນເຫດການ ແລະ ໄດ້ເຂົ້າມາຫ້າມ, ເຊິ່ງວ່າຊາຍໜຸ່ມຄົນນັ້ນກໍບໍ່ຍອມເນາະ, ຈົນເຈົ້າຂອງຮ້ານທີ່ຢູ່ໃກ້ນັ້ນໄດ້ເອົາປືນມາຍິງໃສ່ກັບຊາຍໜຸ່ມຄົນນັ້ນຈົນໄດ້ຮັບບາດເຈັບສາຫັດ. ສະຫຼຸບແລ້ວເຫດການນີ້ມັນມີທີ່ມາແນວໃດ? ມັນມີລາຍລະອຽດແນວໃດ? ຄລິບນີ້ມີຄຳຕອບ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ຂ່າວທີ່ທາງລາຍການຢາກຈະນຳສະເໜີໃນມື້ນີ້ກໍຄື ຈະມາເວົ້າເຖິງເຫດການທີ່ເກີດຂຶ້ນໃນຊ່ວງທີ່ຜ່ານມາ ທີ່ວ່າມີຊາຍໜຸ່ມຄົນໜຶ່ງໄດ້ຂັບລົດໃຫຍ່ພຸ່ງຕຳເຂົ້າຮ້ານຂາຍລົດໃຫຍ່, ຫຼັງຈາກນັ້ນກໍໄດ້ໃຊ້ນ້ຳມັນແອັດຊັງເທໃສ່ລົດໃຫຍ່ທີ່ວາງຂາຍຢູ່ພາຍໃນຮ້ານເພື່ອຫວັງຈະຈູດ. ແຕ່ວ່າໃນຂະນະດຽວກັນເນາະ ກໍມີເຈົ້າຂອງຮ້ານຂາຍລົດໃຫຍ່ທີ່ຢູ່ໃກ້ກັນນັ້ນ ເຫັນເຫດການໄດ້ເຂົ້າມາຫ້າມ, ແຕ່ວ່າຊາຍໜຸ່ມຄົນນັ້ນກໍບໍ່ຟັງ ແລະ ກໍມີການຜິດຖຽງກັນ ຈົນນຳໄປສູ່ເຈົ້າຂອງຮ້ານທີ່ຢູ່ໃກ້ນັ້ນນຳປືນມາຍິງໃສ່ກັບຊາຍໜຸ່ມຄົນນັ້ນ ແລະ ໄດ້ຮັບບາດເຈັບສາຫັດ. ເລື່ອງລາວນີ້ຖືວ່າຖືກເຜີຍແຜ່ໃນຊ່ວງທີ່ຜ່ານມາທ່ານຜູ້ຊົມ, ແຕ່ວ່າໃນຕອນນັ້ນທາງລາຍການກໍບໍ່ກ້ານຳສະເໜີ ເພາະວ່າຍັງບໍ່ມີລາຍລະອຽດທີ່ຄົບຖ້ວນ ແລະ ຍັງບໍ່ຮູ້ທີ່ໄປທີ່ມາຢ່າງຈະແຈ້ງ. ກ່ອນອື່ນເຮົາໄປເບິ່ງຄລິບຕົ້ນເລື່ອງທີ່ຖືກເຜີຍແຜ່ກ່ອນໜ້ານີ້ນຳກັນທ່ານຜູ້ຊົມ. ຮຽບຮ້ອຍແລ້ວ ເຂົາຍິງແລ້ວ. ເຂົາບໍ່ໃສ່ວີເຮົາ ມັນເຮັດໃສ່ເຮົາ ປິດຮ້ານແລ້ວໄປເລີຍ. ໂອ້ ອັນບັກຢູ່ໃນນີ້ຫວາ? ແມ່ນ. ໂອ້ ຜູ້ໃດເອົາເງິນໃຫ້ເຊັນຊື້ຢາ? ຊື່ເມ. ຄົນຊື້ຢາຊື່ ເມ ສາວເຮົາ ເຂົາເປັນຄົນມີເງິນ. ຊື່ເມຫັ້ນ. ເຂົາຊື້ຢາໃຫ້ເຈົ້າເສບຫວາ? ຄົນ ບໍ່ ຂ້ອຍໄປຊື້ໃຫ້ເຂົາມາຂາຍເພື່ອເອົາເງິນມານີ້. ຈົນວ່າໃນລ່າສຸດທ່ານຜູ້ຊົມເນາະ ທາງເຈົ້າໜ້າທີ່ກໍໄດ້ອອກມາຊີ້ແຈງເລື່ອງລາວນີ້ໃຫ້ກັບທ່ານຜູ້ຊົມໄດ້ຮັບຊາບຢ່າງລະອຽດ. ອີງຕາມການລາຍງານຂ່າວຂອງແຟນເພຈກົມສື່ມວນຊົນ ປກສ ເຊິ່ງເປັນເພຈຂອງເຈົ້າໜ້າທີ່ໄດ້ລາຍງານໃຫ້ຮູ້ວ່າ ເຈົ້າໜ້າທີ່ວິຊາສະເພາະ ປກສ ເມືອງສີໂຄດຕະບອງ ໄດ້ລາຍງານໃຫ້ຮູ້ວ່າ ໃນວັນທີ 24 ກໍລະກົດ 2026 ເວລາ 17 ໂມງ 50 ນາທີ ໄດ້ຮັບແຈ້ງວ່າ ມີເຫດການຍິງກັນ ແລະ ຈູດລົດໃຫຍ່ ຢູ່ຮ້ານຂາຍລົດໃຫຍ່ ຕັ້ງຢູ່ບ້ານສາມເກດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຈາກນັ້ນຈຶ່ງໄດ້ສົມທົບກັບເຈົ້າໜ້າທີ່ຫ້ອງຕຳຫຼວດ ປກສ ນະຄອນຫຼວງວຽງຈັນ ແລະ ອົງການຈັດຕັ້ງບ້ານສາມເກດ ລົງເກັບກຳຂໍ້ມູນຢູ່ສະຖານທີ່ເກີດເຫດ ເຫັນວ່າມີເຫດການເກີດຂຶ້ນແທ້. ຜ່ານການສືບສວນສອບສວນເກັບກຳຂໍ້ມູນເບື້ອງຕົ້ນຈຶ່ງຮູ້ວ່າ ໃນວັນທີ 24 ກໍລະກົດ 2026 ເວລາ 17 ໂມງ 50 ນາທີ ໄດ້ມີທ້າວ ບຸນເຫຼືອ ຜູ້ກໍ່ເຫດ ປັດຈຸບັນຢູ່ບ້ານໜອງພະຍາ ເມືອງໄຊທານີ ນະຄອນຫຼວງວຽງຈັນ ໄດ້ຂັບຂີ່ລົດໃຫຍ່ຍີ່ຫໍ້ເນຕ້າ ເຂົ້າມາຕຳເອົາປະຕູມ້ວນ ເຮັດໃຫ້ທະລຸໄປຖືກລົດໃຫຍ່ທີ່ຈອດຂາຍຢູ່ຮ້ານ ເປັນລົດກະບະຍີ່ຫໍ້ໂຕໂຍຕ້າວີໂກ້ແຊມ ຈຳນວນຫົກຄັນ. ຫຼັງຈາກນັ້ນທ້າວ ບຸນເຫຼືອ ຈຶ່ງໄດ້ລົງມາຈາກລົດ ແລ້ວກໍໄດ້ນຳເອົານ້ຳມັນແອັດຊັງທີ່ກຽມມານຳເນາະ ລາດໃສ່ລົດກະບະຍີ່ຫໍ້ໂຕໂຍຕ້າວີໂກ້ແຊມອີກຈຳນວນສອງຄັນ ແລ້ວໄດ້ເອົາໄຟໄປຈູດທາງດ້ານໜ້າຂອງລົດ. ຈາກນັ້ນທ້າວ ວົງທອງ ເຈົ້າຂອງຮ້ານຂາຍລົດໃຫຍ່ທີ່ຢູ່ໃກ້ກັນ ໄດ້ເຂົ້າໄປຫ້າມທ້າວ ບຸນເຫຼືອ ໃຫ້ຢຸດເຊົາ, ແຕ່ວ່າຜູ້ກ່ຽວບໍ່ຟັງ ຈຶ່ງມີການຜິດຖຽງກັນ. ເວລານັ້ນເນາະ ທ້າວ ວົງທອງ ຈຶ່ງໄດ້ເອົາປືນສັ້ນບໍ່ຮູ້ຊະນິດອອກມາຍິງໃສ່ທ້າວ ບຸນເຫຼືອ ຈຳນວນສອງນັດ ເຮັດໃຫ້ລູກປືນຖືກແອວເບື້ອງຂວາຈຳນວນໜຶ່ງລູກ ແລະ ຖືກກົກແຂນເບື້ອງຂວາຈຳນວນໜຶ່ງລູກ, ເຊິ່ງເຮັດໃຫ້ທ້າວ ບຸນເຫຼືອ ໄດ້ຮັບບາດເຈັບສາຫັດ. ປັດຈຸບັນນີ້ຍັງຢູ່ໃນຂັ້ນຕອນຂອງການຕິດຕາມຂອງແພດ ແລະ ເຈົ້າໜ້າທີ່ປະຈຳ. ຕໍ່ກັບຜົນເສຍຫາຍທີ່ເກີດຂຶ້ນໃນຄັ້ງນີ້ ເຮັດໃຫ້ມີລົດກະບະຍີ່ຫໍ້ໂຕໂຍຕ້າວີໂກ້ແຊມຈຳນວນຫົກຄັນມີຮອຍບຸ້ມ, ສ່ວນລົດກະບະຍີ່ຫໍ້ໂຕໂຍຕ້າວີໂກ້ແຊມຈຳນວນອີກສອງຄັນຖືກໄຟໄໝ້ຢູ່, ລວມທັງໝົດແປດຄັນ, ຕີລາຄາຜົນເສຍຫາຍທັງໝົດປະມານ 1,350 ລ້ານກີບ ຫຼື 1 ຕື້ 350 ລ້ານກີບ. ສ່ວນສາເຫດ ແລະ ແຮງຈູງໃຈທີ່ເຮັດໃຫ້ທ້າວ ບຸນເຫຼືອ ໄປລົງມືກໍ່ເຫດໃນຄັ້ງນີ້ ຍ້ອນວ່າທ້າວ ວັນໄຊ ເປັນພະນັກງານຂາຍລົດຢູ່ຮ້ານທ້າວ ພອນສີ ໄດ້ຕິດໜີ້ຄ່າຢາເສບຕິດປະເພດຢາໄອສ໌ ຕິດໜີ້ຜູ້ກ່ຽວຈຳນວນທັງໝົດ 1 ລ້ານ 7 ແສນກີບ. ຕໍ່ກັບທ້າວ ວັນໄຊ ພະນັກງານຂາຍລົດ, ປັດຈຸບັນນີ້ເຈົ້າໜ້າທີ່ ປກສ ເມືອງສີໂຄດຕະບອງ ໄດ້ດຳເນີນຄະດີຕາມລະບຽບກົດໝາຍ. ສ່ວນທ້າວ ວົງທອງ ປັດຈຸບັນນີ້ຍັງເອົາໂຕຫຼົບໜີ, ເຈົ້າໜ້າທີ່ຍັງສືບຕໍ່ເກັບກຳຂໍ້ມູນເພື່ອນຳຕົວມາສືບສວນສອບສວນຕາມຂັ້ນຕອນຂອງກົດໝາຍ. ແລະ ນີ້ກໍຈະເປັນລາຍລະອຽດຈາກເພຈເຈົ້າໜ້າທີ່ເນາະ ທີ່ວ່າເຂົາເຈົ້າໄດ້ລົງເອົາໄວ້ຕໍ່ກັບເຫດການທີ່ມັນເກີດຂຶ້ນ. ຕາມທີ່ຂ້າພະເຈົ້າໄດ້ອ່ານເນາະ ເຮົາຍັງບໍ່ຮູ້ແຮງຈູງໃຈທ່ານຜູ້ຊົມ ເພາະວ່າຕາມທີ່ເລົ່າມາຂ້າງເທິງ ມັນເປັນຂໍ້ມູນຈາກຝ່າຍດຽວເນາະທ່ານຜູ້ຊົມເນາະ ທີ່ວ່າຜູ້ກໍ່ເຫດອ້າງວ່າສາເຫດທີ່ເຮັດໃຫ້ໄປກໍ່ເຫດໃນຄັ້ງນີ້ ຍ້ອນວ່າພະນັກງານຂາຍລົດໃຫຍ່ທີ່ຢູ່ຮ້ານຂອງທ້າວ ພອນສີ ຫັ້ນນະ ໄດ້ຕິດໜີ້ຢາເສບຕິດເປັນຢາໄອສ໌ເນາະ ຈຳນວນ 1 ລ້ານ 7 ແສນກີບ ແຕ່ກັບໄປທຳລາຍຊັບສິນຂອງຜູ້ອື່ນທີ່ບໍ່ກ່ຽວຂ້ອງເນາະ. ອັນນີ້ອາດຈະ ມີຄວາມຜິດນະທ່ານຜູ້ຊົມ. ທີ່ຈິງເຮົາຄວນໄຕ່ຕອງກ່ອນເນາະ ກ່ອນທີ່ຈະເຮັດຫຍັງລົງໄປ ເພາະວ່າເຮົາບໍ່ຄວນເອົາຄວາມແຄ້ນສ່ວນໂຕເຮັດໃຫ້ຜູ້ອື່ນໄດ້ຮັບຄວາມເສຍຫາຍນຳເນາະ. ຈະເວົ້າກັນໄປ ແຕ່ວ່າຕິດໜີ້ແນວອື່ນກໍຍັງພໍຟັງແດ່ທ່ານຜູ້ຊົມ. ຕິດໜີ້ເລື່ອງຢາເສບຕິດເນາະ ອັນນີ້ກໍຖືວ່າຜິດກົດໝາຍອີກເນາະ. ແນວໃດກໍຕາມທ່ານຜູ້ຊົມ ຖ້າຫາກວ່າມີຫຍັງຄືບໜ້າ ທາງລາຍການຈະເກັບມາອັບເດດໃຫ້ກັບທ່ານຜູ້ຊົມໄດ້ຊາບຕື່ມເນາະ. ແລະ ບັດນີ້ເຮົາມາຕິດຕາມອີກໜຶ່ງຂ່າວທ່ານຜູ້ຊົມ. ທາງການໄທໄດ້ສົ່ງມອບພົນລະເມືອງລາວຈຳນວນ 11 ຄົນ ທີ່ພົ້ນໂທດຈາກປະເທດໄທໃຫ້ກັບທາງການລາວ ເພື່ອດຳເນີນຄະດີຕາມລະບຽບກົດໝາຍຕໍ່ໄປ. ອີງຕາມການລາຍງານຂ່າວຂອງແຟນເພຈໜັງສືພິມລາວພັດທະນາ ໄດ້ລາຍງານໃຫ້ຮູ້ວ່າ ໃນວັນທີ 27 ກໍລະກົດ 2026 ທີ່ດ່ານສາກົນຂົວມິດຕະພາບລາວໄທແຫ່ງທີ 3 ຈັງຫວັດນະຄອນພະນົມ ຄຳມ່ວນ, ເຈົ້າໜ້າທີ່ຕຳຫຼວດກວດຄົນເຂົ້າເມືອງອອກເມືອງຈັງຫວັດນະຄອນພະນົມ ໄດ້ສົ່ງມອບພົນລະເມືອງລາວທີ່ພົ້ນໂທດຈາກລາຊະອານາຈັກໄທຈຳນວນ 11 ຄົນ ໃຫ້ແກ່ຄະນະຕາງໜ້າແຂວງຄຳມ່ວນ ເພື່ອນຳຕົວກັບຄືນປະເທດຕາມລະບຽບການຮ່ວມມືຂອງສອງຝ່າຍ. ຕາງໜ້າຝ່າຍລາວມີພັນຕີ ສິນໄຊ ແສງດາວັນ ຮອງຫົວໜ້າຕຳຫຼວດກວດຄົນເຂົ້າເມືອງອອກເມືອງປະຈຳດ່ານສາກົນຂົວມິດຕະພາບລາວໄທແຫ່ງທີ 3 ແຂວງຄຳມ່ວນ, ມີພັນໂທ ອິນນຸມານ ວົງສາລາດ ຮອງຫົວໜ້າພະແນກ 204 ກອງບັນຊາການ ປກສ ແຂວງຄຳມ່ວນ, ມີທ່ານ ສຸລະພິນ ສໍປະເສີດ ຮັກສາການຫົວໜ້າຂະແໜງກົງສຸນ ແລະ ພົວພັນຄົນເຊື້ອຊາດລາວຢູ່ຕ່າງປະເທດ, ພະແນກການຕ່າງປະເທດແຂວງກ່າວຮັບ. ຕາງໜ້າຝ່າຍໄທກ່າວມອບມີພັນໂທ ກຽດຕິຄຸນ ດວງແກ້ວ ແລະ ພັນໂທ ວໍລະພັນ ອິນແພງ ສາລະວັດຕຳຫຼວດກວດຄົນເຂົ້າເມືອງອອກເມືອງຈັງຫວັດນະຄອນພະນົມ ພ້ອມດ້ວຍຄະນະ. ຕາງໜ້າຝ່າຍໄທໄດ້ຊີ້ແຈງຈຸດປະສົງຂອງການມອບຮັບ ພ້ອມລາຍງານຂໍ້ມູນ ແລະ ຂໍ້ກ່າວຫາຕໍ່ພົນລະເມືອງລາວທີ່ພົ້ນໂທດ 11 ຄົນ. ພ້ອມກັນນັ້ນຍັງໄດ້ອົບຮົມ ແລະ ຕັກເຕືອນໃຫ້ຍຶດໝັ້ນການເຄົາລົບ ແລະ ປະຕິບັດຕາມກົດໝາຍຂອງສອງປະເທດ ເພື່ອບໍ່ໃຫ້ກະທຳຜິດຊ້ຳອີກ. ພ້ອມນີ້ຝ່າຍໄທຍັງໄດ້ແຈ້ງວ່າ ບຸກຄົນທີ່ພົ້ນໂທດດັ່ງກ່າວສາມາດເດີນທາງເຂົ້າອອກລາຊະອານາຈັກໄທໄດ້ຕາມລະບຽບກົດໝາຍທີ່ກຳນົດ. ຈາກນັ້ນ ຄະນະຕາງໜ້າແຂວງຄຳມ່ວນໄດ້ກ່າວຂອບໃຈຕໍ່ທາງການໄທ ທີ່ໃຫ້ຄວາມຮ່ວມມືໃນການປະສານງານ ແລະ ສົ່ງມອບພົນລະເມືອງລາວຕາມຂັ້ນຕອນ ແລະ ໄດ້ນຳຕົວພົນລະເມືອງລາວທັງ 11 ຄົນກັບມາແຂວງຄຳມ່ວນ ເພື່ອສືບຕໍ່ເກັບກຳຂໍ້ມູນ ແລະ ດຳເນີນການຕາມລະບຽບກົດໝາຍຕໍ່ໄປ. ແລະ ນີ້ກໍຈະເປັນການສົ່ງມອບພົນລະເມືອງລາວທີ່ເຮັດຜິດກົດໝາຍຢູ່ທີ່ປະເທດໄທ ແລ້ວກໍຮັບໂທດຢູ່ທີ່ປະເທດໄທ. ຫຼັງຈາກພົ້ນໂທດຢູ່ທີ່ປະເທດໄທ ກໍໄດ້ມີການສົ່ງມອບໃຫ້ກັບທາງການລາວ ເພື່ອນຳມາເກັບກຳຂໍ້ມູນ. ຖ້າເປັນການດຳເນີນຄະດີຕໍ່ ກໍຈະດຳເນີນຄະດີຕໍ່ໄປເນາະ. ແຕ່ວ່າກຸ່ມຄົນລາວເຫຼົ່ານີ້ສາມາດເດີນທາງເຂົ້າອອກປະເທດໄທໄດ້ຕາມປົກກະຕິເນາະ ຕາມທີ່ກຳນົດໄວ້. ລ່າສຸດກໍມີການລາຍງານຂ່າວຈາກແຟນເພຈຂ່າວກອງບັນຊາການ ປກສ ແຂວງສະຫວັນນະເຂດ ໄດ້ລາຍງານໃຫ້ຮູ້ວ່າ ໃນວັນທີ 29 ກໍລະກົດ 2026 ນີ້ ພະແນກປ້ອງກັນເສດຖະກິດ ຫ້ອງຕຳຫຼວດ ກອງບັນຊາການ ປກສ ແຂວງສະຫວັນນະເຂດ ໄດ້ສົມທົບກັບພະແນກພົວພັນຕ່າງປະເທດແຂວງ ໃນການມອບຕົວຜູ້ຖືກຫາເປີດເວັບຫຼິ້ນການພະນັນອອນລາຍ ສັນຊາດໄທ ຈຳນວນ 41 ຄົນ, ຍິງ 16 ຄົນ ໃຫ້ກັບທາງການໄທ ກັບໄປດຳເນີນຄະດີຕາມລະບຽບກົດໝາຍຢູ່ລາຊະອານາຈັກໄທ. ພິທີມອບຮັບຈັດຂຶ້ນຢູ່ດ່ານສາກົນມິດຕະພາບລາວໄທແຫ່ງທີ 2 ສະຫວັນນະເຂດ ມຸກດາຫານ, ໂດຍທັງສອງຝ່າຍເຊັນບົດບັນທຶກມອບຮັບຕົວຜູ້ຖືກຫາຈຳນວນດັ່ງກ່າວຢ່າງເປັນທາງການ. ເຊັນມອບຝ່າຍລາວ ນຳໂດຍທ່ານ ພັນເອກ ວົງຄຳ ອິນທະບານ ຮອງຫົວໜ້າກອງບັນຊາການ ປກສ ແຂວງສະຫວັນນະເຂດ, ມີທ່ານພັນໂທ ຄຳພຽງ ສະຫຼະພູວັນ ຫົວໜ້າດ່ານ ຕມ ປະຈຳດ່ານສາກົນຂົວມິດຕະພາບລາວໄທແຫ່ງທີ 2 ພ້ອມດ້ວຍຄະນະ ແລະ ເຊັນຮັບຝ່າຍໄທນຳໂດຍທ່ານ ພົນຕີ ໄພໂລດ ໄທພຸດສາ ຜູ້ບັງຄັບການຕຳຫຼວດພູທອນຈັງຫວັດມຸກດາຫານ ປະເທດໄທ, ມີທ່ານ ພັນເອກ ທະນິສອນ ແສງທານັງ ຜູ້ກຳກັບການຕຳຫຼວດກວດຄົນເຂົ້າເມືອງຈັງຫວັດມຸກດາຫານ ພ້ອມດ້ວຍພະແນກການທີ່ກ່ຽວຂ້ອງທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ເຈົ້າໜ້າທີ່ກອງບັນຊາການ ປກສ ແຂວງສະຫວັນນະເຂດໃຫ້ຮູ້ວ່າ ຜູ້ຖືກຫາສັນຊາດໄທທີ່ມອບໃຫ້ເຈົ້າໜ້າທີ່ຕຳຫຼວດໄທໃນມື້ນີ້ ແມ່ນຖືກກັກຕົວໃນວັນທີ 16 ກໍລະກົດ 2026 ໂດຍເຈົ້າໜ້າທີ່ພະແນກຕຳຫຼວດປ້ອງກັນເສດຖະກິດ ຫ້ອງຕຳຫຼວດ ປກສ ແຂວງ ສົມທົບກັບເຈົ້າໜ້າທີ່ ປກສ ນະຄອນໄກສອນ ພົມວິຫານ, ອົງການໄອຍະການປະຊາຊົນແຂວງ, ອຳນາດການປົກຄອງບ້ານ ແລະ ພາກສ່ວນທີ່ກ່ຽວຂ້ອງ ເຂົ້າມ້າງກຸ່ມແກ້ງຕອບແຊັດເວັບພະນັນອອນລາຍຢູ່ສະຖານທີ່ດັ່ງກ່າວ ເຊິ່ງເປັນສາງເນາະ ຕັ້ງຢູ່ບ້ານນາເລົ່າ ນະຄອນໄກສອນ ພົມວິຫານ. ແລະ ນີ້ກໍຈະເປັນການສົ່ງຕົວແອດມິນເວັບພະນັນອອນລາຍຄົນໄທເນາະ ທີ່ວ່າໄດ້ມາຕັ້ງຖານເຮັດວຽກຢູ່ໃນປະເທດລາວ, ເຊິ່ງການຈັບກຸມໃນຄັ້ງນີ້ກໍມີຄົນໄທທັງໝົດ 41 ຄົນ ແລະ ກໍມີຍິງ 16 ຄົນ ທ່ານຜູ້ຊົມ. ເຊິ່ງທາງການລາວຈະບໍ່ໄດ້ເກັບໄວ້ດຳເນີນຄະດີຢູ່ທີ່ປະເທດລາວເນາະ, ຈະສົ່ງຕົວໃຫ້ກັບທາງການໄທ ໄປດຳເນີນຄະດີຢູ່ທີ່ປະເທດໄທເລີຍ. ທຸກຄົນມີຄວາມຄິດແນວໃດກັບຂ່າວນີ້ ກໍຢ່າລືມເນາະ ຄອມເມັນແລກປ່ຽນກັນໄດ້ ຫຼືວ່າຢາກຕຳໜິຕິຕຽນ ຢາກປະກອບສ່ວນຂໍ້ມູນ ກໍຢ່າລືມຝາກໄວ້ ແລ້ວທາງລາຍການຈະເຂົ້າໄປອ່ານ ແລ້ວກໍຕອບແລກປ່ຽນປະສົບການນຳກັນ. ຢ່າລືມເນາະ ສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.